ໃນຕອນເຊົ້າຂອງວັນທີ 26 ພຶດສະພາ 2026 ນີ້, ທ່ານ ຄຳແຫວນ ປັນຍານຸວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍພະແນກການທີ່ກ່ຽວຂ້ອງຂອງແຂວງ ໄດ້ລົງເຄື່ອນໄຫວຊຸກຍູ້ການຈັດຕັ້ງປະຕິບັດວຽກງານຮອບດ້ານຢູ່ເມືອງບໍລິຄັນ, ໃຫ້ກຽດເຂົ້າຮ່ວມກອງປະຊຸມ ມີທ່ານ ສົມໃຈ ແກ້ວສຸວັນ ກຳມະການພັກແຂວງ, ເລຂາພັກເມືອງບໍລິຄັນ, ມີສະຫາຍຕາງໜ້າພະແນກການກົມກອງຂອງແຂວງ, ຕະຫຼອດຮອດຄະນະຮັບຜິດຊອບຊຸກຍູ້ຊີ້ນຳວຽກງານທີ່ກ່ຽວຂ້ອງຂັ້ນແຂວງເມືອງເຂົ້າຮ່ວມ. ໃນພິທີ, ສະຫາຍເລຂາພັກເມືອງໄດ້ລາຍງານໃຫ້ຮູ້ວ່າ ເມືອງບໍລິຄັນມີຄະນະບໍລິຫານງານພັກເມືອງຈຳນວນ 25 ສະຫາຍຍິງ 4 ສະຫາຍ. ໃນທົ່ວເມືອງມີພະນັກງານລັດຖະກອນທັງໝົດ 832 ທ່ານ, ຍິງ 407 ທ່ານ, ທີ່ບັນຈຸຢູ່ 20 ຫ້ອງການ. ຜ່ານການຈັດຕັ້ງປະຕິບັດມະຕິ 8 ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 5 ຂອງເມືອງ ຕິດພັນກັບມະຕິ 8 ຂອງແຂວງ, ມະຕິ 12 ຂອງສູນກາງ ແລະ ສອງວາລະແຫ່ງຊາດ, ໂດຍສຸມໃສ່ປະຕິບັດວຽກງານຈຸດສຸມຂອງແຜນ 5 ປີ ຄັ້ງທີ 5 2025-2029 ໄດ້ກຳນົດຫົກເປົ້າໝາຍ, ມີ 28 ວຽກງານຈຸດສຸມ ດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຊິ່ງໃນໄລຍະທີ່ຜ່ານມາ ໂດຍປະຕິບັດຕາມແນວທາງປ້ອງກັນຊາດ ທົ່ວປວງຊົນຮອບດ້ານຕິດພັນກັບເກົ້າຫົວຂໍ້ສຳມະນາວິທະຍາສາດຂອງແຂວງ, ບັນຫາສີເຖື່ອນ ຕິດພັນກັບການຈັດຕັ້ງຜັນຂະຫຍາຍວາລະແຫ່ງຊາດ, ໂດຍຫັນເອົາພະນັກງານລົງກໍ່ສ້າງຖານການເມືອງຕາມສາຍຕັ້ງປະຈຳຢູ່ຫົກກຸ່ມບ້ານເກົ້າສະຫາຍ. ເຄື່ອນໄຫວກວດກາຂອບເຂດຄວາມຮັບຜິດຊອບ, ຮັບຮອງເອົາຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງໄດ້ 22 ບ້ານ, ມີ 4,400 ກວ່າຄອບຄົວ, ປະກາດສ້າງບ້ານປ້ອງກັນຄວາມສະຫງົບດີໄດ້ 42 ບ້ານ, ມີ 8,000 ກວ່າຄອບຄົວ, ປະກາດສ້າງ ແລະ ມອບໃບຢັ້ງຢືນຄອບຄົວບຸກຄົນປອດຢາເສບຕິດໄດ້ 42 ບ້ານ, ເທົ່າກັບ 95 ກວ່າສ່ວນຮ້ອຍ, ສາມາດປົດບ້ານຫຼໍ່ແຫຼມໄດ້ສາມບ້ານ. ການຈັດຕັ້ງປະຕິບັດວາລະແຫ່ງຊາດ ສອງ ໄດ້ດຳເນີນເປັນສາມຂັ້ນຕອນ, ເຈັດໜ້າວຽກ. ເຫັນໄດ້ວ່າບັນຫາປາກົດການຫຍໍ້ທໍ້ໃນສັງຄົມຫຼຸດລົງ. ໂອກາດດັ່ງກ່າວ, ທ່ານປະທານປົກຄອງແຂວງຍັງໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະພັກ, ຄະນະນຳຂອງເມືອງໃນແຕ່ລະຂັ້ນ ທີ່ໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານຢ່າງມີຜົນສຳເລັດຢ່າງຕັ້ງໜ້າ ແລະ ພ້ອມດຽວກັນນັ້ນ, ບັນດາຕາງໜ້າພະແນກການຂອງແຂວງ ພ້ອມດ້ວຍຄະນະປະທານທີ່ເຂົ້າຮ່ວມກອງປະຊຸມ ກໍຍັງໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນ, ຮຽກຮ້ອງໃຫ້ຄະນະພັກ, ອົງການປົກຄອງສືບຕໍ່ໃນການເອົາໃຈໃສ່ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ, ນຳເອົາມະຕິ, ຄຳສັ່ງ, ຂໍ້ກຳນົດ, ກົດລະບຽບ, ນິຕິກຳຕ່າງໆຂອງພັກລັດ, ມູນເຊື້ອຂອງພັກ, ຂອງຊາດ, ຈັດຕັ້ງເຜີຍແຜ່ເຊື່ອມຊຶມໃຫ້ທັນກັບສະພາບການ, ເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນ, ກຳລັງປະກອບອາວຸດ ຕະຫຼອດຮອດປະຊາຊົນບັນດາເຜົ່າ ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ຂົນຂວາຍປຸກລະດົມປະຊາຊົນບັນດາເຜົ່າທຸກຊັ້ນຄົນ ໃຫ້ມີຄວາມຕື່ນຕົວເປັນເຈົ້າການປົກປັກຮັກສາບ້ານເກີດເມືອງນອນຂອງຕົນ, ຖືເອົາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບເປັນຂອງໝົດທຸກຄົນ, ມີສະຕິຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ, ກຸ່ມຄົນບໍ່ດີ, ແກ້ໄຂປາກົດການຫຍໍ້ທໍ້, ສຸມໃສ່ແກ້ໄຂບັນຫາສີເຖື່ອນ ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດໃຫ້ໝົດໄປ. ໄປຄຽງຄູ່ກັບການສືບຕໍ່ຈັດຕັ້ງປະຕິບັດລົງກໍ່ສ້າງຖານການເມືອງ, ພັດທະນາຊົນນະບົດຮອບດ້ານຕາມທິດສາມສ້າງ, ປັບປຸງອົງການປົກຄອງແຕ່ລະຂັ້ນໃຫ້ມີຄວາມເຂັ້ມແຂງ, ປະຕິບັດໜ້າທີ່ຕາມພາລະບົດບາດສິດໜ້າທີ່ຢ່າງເຕັມສ່ວນ, ກາຍເປັນຫົວໜ່ວຍການຈັດຕັ້ງປະຕິບັດໃນແຕ່ລະຂົງເຂດວຽກງານ, ພ້ອມທັງສູ້ຊົນລຶບລ້າງຄວາມທຸກຍາກຂອງປະຊາຊົນ, ຊ່ວຍເຫຼືອຄອບຄົວທຸກຍາກໃຫ້ຫຼຸດໜ້ອຍຖອຍລົງ ແລະ ໝົດໄປເທື່ອລະກ້າວ.